ຈຳປາສັກ. ມິສແກຣນຈຳປາສັກ. ຕອນນີ້ໃຈເຕັ້ນ. ມິສແກຣນຈຳປາສັກ. ສຳລັບລິນດາແລ້ວ, ຄວາມຮຸນແຮງມັນບໍ່ສົມຄວນທີ່ຈະເກີດບົນພື້ນຖານຂອງຄວາມເປັນມະນຸດບົນໂລກໃບນີ້ ຫຼື ທຸກຄົນຢຸດໃຊ້ຄວາມຮຸນແຮງໄດ້ແລ້ວ. ເພາະວ່າມັນຍຸກນີ້ແລ້ວ, ສະໄໝນີ້ແລ້ວ, ຄົນເຮົາຕ້ອງມີສະຕິ, ມີສະໝອງ. ເພາະວ່າໃນປັດຈຸບັນນີ້ເນາະ, ມັນບໍ່ມີຜູ້ໃດທີ່ວ່າໃຊ້ຄວາມຮຸນແຮງເປັນທາງອອກຂອງບັນຫາ ແລະ ລິນດາເຊື່ອວ່າ ມັນບໍ່ດີແນ່ນອນ. ສະນັ້ນ, ຢຸດໃຊ້ຄວາມຮຸນແຮງ. ຂໍຂອບໃຈ. ແກຣນຈຳປາສັກ. With a heart made of steel and a soul unafraid, I'll shatter the silence with the noise that I've made. I'm unstoppable, can't bring me down. Like a wildfire roaring through the town. No chains can hold me, no walls too tall. ຈຳປາສັກ. ມອບສາຍສະພາຍ ແລະ ປ້າຍລາງວັນໂດຍທີ່ປຶກສາກິດຕິມະສັກ ບໍລິສັດ 78 Creation ຈຳກັດຜູ້ດຽວ ທ່ານນາງ ບົວມະນີ ໄຊທິລາດ. ເຮົາບອກເກີ່ນຕັ້ງແຕ່ຕົ້ນໄປແລ້ວວ່ານີ້ຄືອີກໜຶ່ງລາງວັນທີ່ສຳຄັນ ທີ່ຈະພາສາວງາມຄົນນັ້ນສູ່ Top 5 Finalist ແລະ ເຂົ້າໃກ້ມົງກຸດຫຼາຍທີ່ສຸດ ມິສແກຣນລາວ 2025. ຂໍສະແດງຄວາມຍິນດີກັບມິສແກຣນຈຳປາສັກ. ຂອບໃຈທ່ານ ບົວມະນີ ໄຊທິລາດ ທີ່ປຶກສາບໍລິສັດ 78 Creation ຈຳກັດຜູ້ດຽວ. ສຳລັບລິນດາແລ້ວ, ລິນດາຢາກບອກກຸ່ມຄົນເຫຼົ່ານັ້ນວ່າ ລອງຄິດຫາໃຈຄົນອື່ນກັບໃຈຕົວເອງ, ລອງປ່ຽນກັນເບິ່ງ. ຖ້າເຈົ້າເປັນຄົນທີ່ຖືກຄົນອື່ນເວົ້າໃຫ້ເຈົ້າ, ບູລລີເຈົ້າ, ແມ້ກະທັ່ງຄຳເວົ້າ, ການກະທຳ, ເຈົ້າກໍຍັງບໍ່ມັກ. ສະນັ້ນແລ້ວ ລິນດາຢາກບອກວ່າ ເຮົາເປັນມະນຸດຮ່ວມຊາດ, ຮ່ວມໂລກ, ຮ່ວມສັງຄົມດຽວກັນ. ເຮົາຕ້ອງມີຈິດໃຈເມດຕາເອື້ອເຟື້ອເຜື່ອແຜ່. ຂໍຂອບໃຈ. ມິສແກຣນຈຳປາສັກ. No looking back. I'm in the game. They told me, no, they said I'd fall. But I've built my kingdom, I've built my wall. With every heartbeat, I'll The new Miss Grand Lao 2025 is ຈະເປັນຕົວແທນຂອງແມ່ຍິງລາວ ສູ່ເວທີ Miss Grand International ໃນທ້າຍເດືອນຕຸລານີ້. ສາມາດຕິດຕາມການເດີນທາງໃຫ້ກຳລັງໃຈກັນໄດ້. The new Miss Grand Lao 2025 is Miss Grand ຈຳປາສັກ ລິນດາ ສິລິໂສພາ ພິມມະໄກສອນ. ນັ້ນໝາຍຄວາມວ່າ ມິສແກຣນຫຼວງພະບາງ ຄືຮອງອັນດັບໜຶ່ງຂອງມິສແກຣນລາວ 2025 ຈະໄດ້ ຮັບສາຍສະພາຍປະຈຳຕຳແໜ່ງ ແລະ ລາງວັນເງິນສົດມູນຄ່າ 40 ລ້ານກີບ. ມອບສາຍສະພາຍໂດຍຮອງອັນດັບໜຶ່ງ. ມອບມົງກຸດໂດຍ Reigning Miss Grand International Queen CJ Christine Julia Opiesa ແລະ ມອບສາຍສະພາຍໂດຍ Miss Grand ລາວ 2024 ປີໃໝ່ ສຸກສະຫວັດ ວົງຊົມພູ. ມອບສໍ້ດອກໄມ້ໂດຍ CEO Vega Natural Thailand. ແລະມອບສໍ້ດອກໄມ້ໂດຍ CEO ໃນ Thailand Vega. ແລະນີ້ຄື Miss Grand ລາວ 2025 ຄົນໃໝ່ ເຂົາຈະໄດ້ເປັນຕົວແທນສາວງາມທົ່ວປະເທດລາວໄປປະກວດຢູ່ທີ່ Miss Grand International 2025. Please take your first walk as Miss Grand ລາວ 2025.